ສະບາຍດີພີ່ນ້ອງປ້ອງປາຍ ສະບາຍດີເດີພີ່ນ້ອງລາວໄທຕ່າງປະເທດ. ຮອດນີ້ກໍຊິພາພີ່ນ້ອງໄປຊົມພະລາຊະວັງພີ່ນ້ອງ ຢູ່ເມືອງເວເນາະ. ພະລາຊະວັງແຕ່ສະໄໝບູຮານເນາະ ເພິ່ນເຮັດເປັນເມືອງ ອາດຈະເປັນກຳແພງໃຫຍ່ໆເດີພີ່ນ້ອງ ກຳແພງບັກໃຫຍ່ອ້ອມພະລາຊະວັງວ່າຊັ້ນຊະ. ຂ້າງໃນຊິມີຫຍັງແດ່ ໄປຊົມນຳກັນພີ່ນ້ອງເອີຍ. ມາຄັ້ງແລກເນາະ ຫວຽດນາມ ເມືອງເວ. ກຳແພງຍັກ ກຳແພງຍັກ ເພາະອາກາດຮ້ອນແທ້ໆ. ຫວຽດນາມຂີ່ລົດ ຄົນກໍທ່ຽວດີເນາະ ເຂົາເຈົ້າມາທ່ຽວ ມາ ວ້າໂທ້ ລົດຫຼາຍ ວ່າລອດອຸໂມງຕົວນີ້ເນາະ. ທັງລົດນ້ອຍລົດໃຫຍ່ ໂອ້ຍ ຫຼາຍ. ມີປືນໃຫຍ່ ເຂົາວ່າ ພີ່ນ້ອງເອີຍ ວັນນີ້ເຂົ້າມາພະລາຊະວັງແລ້ວຊິມີປືນໃຫຍ່. ປືນໃຫຍ່ ປືນໂບຮານ ທອງຄັກແນ່ຈັກຕົວ ພີ່ນ້ອງເອີຍ. ປາດໂທ້ ເອົາຫຍັງເຮັດປືນອັນນີ້ນະ ໂອ້ຍ ພີ່ນ້ອງເອີຍ ໄມ້ສະຫຼັກ ວ່າໄປເຮັດຈັ່ງໃດວະ. ອີງເອີຍ ຈະກໍເອົາຂ້ອຍເກັບແມ່. ບໍ່ ປືນຫຍັງກະດອກແທ້ ປືນໂບຮານພີ່ນ້ອງ. ປືນຈີນນະ ສະຫຼັກເປັນຕົວຈີນ ປືນຈີນນີ້. ໂອ້ ມີແຕ່ສີ່ກະບອກ. ບອກກະດີ ປືນໃຫຍ່ພີ່ນ້ອງເອີຍ ເຄີຍເຫັນ ເຫັນແຕ່ໃນໜັງເນາະ ບັດຕົວແທ້ ເພາະຕົວແທ້ແລ້ວ ປືນໃຫຍ່ເບິ່ງ ຈັບເບິ່ງດູ ປືນໃຫຍ່ນີ້. ໂອ້ ທອງຕິກໆ ຕັນຕິກໆ ພີ່ນ້ອງເອີຍ. ໂອ້ ໂທ້ ໃຫ້ມັນ ຍິງຍົນແລ້ວ. ຮະ ເພິ່ນຍິງຍົນຫວາ? ໂອ້ໂທ້ ເຮັດໄດ້ຈັ່ງໃດວະ ເອົາທອງໃສ່ມາເຮັດກະດອກ. ພຸ້ນ ມາແລ່ນໄດ້ຈັ່ງໃດອັນນີ້? ໂອ້ ສ່ວນຊິເອົາມາໄດ້ ນັ້ນແຫຼະ ສ່ວນຊິເອົາມາແຕ່ບ່ອນໂຮງງານເອົາມາເຮັດນີ້ລະ. ໂອ້ ທອງສົດໆ ຂຽວ ທອງຂຽວ ທອງເຫຼືອງ. ເລິກໆ ເລິກໆ ຮະ ຄົນມາຖ່າຍ ກົດລົງມົນນີ້ບໍ່? ໜຶ່ງ ສອງ. ຜູ້ຄົນພາກັນມາຖ່າຍຮູບປືນໃຫຍ່ພີ່ນ້ອງເອີຍ. ໂອ້ຍ ປືນໂບຮານເນາະ ປືນແຕ່ສະໄໝອັນນັ້ນນະ ພຸ້ນແຫຼະເນາະ ເຂົາຊິເວົ້າແລ້ວກໍພາສາໄທແລ້ວ ຂອບໃຈ. ເປັນພະລາຊະວັງເກົ່າ ຮະ ງາມບໍ່ນີ້? ບໍ່ ມັນແດດ. ໄວ້ທາງນີ້. ໄວ້ປະຫວັດສາດນັ້ນແຫຼະ ທີ່ວ່າຂໍ້ມູນມັນ. ທຸ່ງໃຫຍ່ຫວຽດນາມເນາະ ເມືອງເວ ມີບ່ອນທ່ອງທ່ຽວຫຼາຍພີ່ນ້ອງເອີຍເນາະ. ມີຮ່ອງຮອຍປະຫວັດສາດ. ທຸ່ງບັກໃຫຍ່ເນາະ ອັນນັ້ນກໍແມ່ນ. ໄປເອົາລວດຄອຍຍ່າງ ມັນຫົກຕາມຜົມນີ້ແຫຼະ. ອັນນີ້ກໍສາວຫວຽດນາມ ມາເອີ້ນພີ່ນ້ອງສາວຫວຽດນາມມາຖ່າຍຮູບ. ເນື້ອທີ່ຂອງການນີ້ 4 ເຮັກຕາວ່າຊັ້ນພີ່ນ້ອງ 4 ກິໂລແມັດເນາະ ປະມານ 4 ເຮັກຕາ 4 ກິໂລແມັດມົນທົນເນາະ 4 ກິໂລຕາແມັດ. ນີ້ແຫຼະ ໄປຊື້ປີກເຂົາ ເຫັນບໍ່? ບໍ່ ຕົວນີ້ກຳແພງທີສອງ ເສັ້ນເອີນ ມັນຍັງບໍ່ກວ້າງອີກ ເຂົ້າໄປມັນບໍ່ໃຫ້ເຂົ້າໄປ ມັນກວ້າງໂພດ ມັນດົນ ໃຊ້ເວລາດົນ ເລາະສອງມື້ກໍບໍ່ໝົດເລີຍ. ຈະໄດ້ ຄົນມາທ່ຽວເນາະ ມາຈາກຕ່າງປະເທດ ຫວຽດນາມ ຕ່າງປະເທດ ແລ້ວກະຍັງມີຂັ້ນຕອນທີສອງເນາະ ຕ້ອງໄດ້ຊື້ປີ້ເຂົ້າທາງໃນພີ່ນ້ອງ. ໂອ້ ຈຸດສຳຄັນເລີຍຢູ່ໃນເນາະ ລາຊະວັງ. ແຕ່ວ່າຄັນຊິເຂົ້າພຸ້ນ ເຮົາຕ້ອງໄດ້ຊື້ປີ້ຜ່ານປະຕູເຂົ້າໄປເນາະ ແລ້ວຜູ້ຂ້າກໍຊິບໍ່ໄດ້ພາເຂົ້າໄປເນາະ. ຊິຖ່າຍທາງນອກໃຫ້ເບິ່ງຊົມກັນ. ອັນນີ້ຊາວຫວຽດ ຈຸດຊື້ປີ້ເນາະພີ່ນ້ອງ. ຍິ່ງໃຫຍ່ອະລັງການເນາະ ກຳແພງຍັກ ກຳແພງຍັກ ແລ້ວກໍເມືອງຍັກ ເມືອງໃຫຍ່. ໂອ້ຍ ເມືອງໃນຕຳນານ ເມືອງໃນໂບລານເນາະພີ່ນ້ອງ. ເປັນສູນທ່ຽວຊົມຮ່ອງຮອຍປະຫວັດສາດສະໄໝເຈົ້າຊີວິດ ຫຼືວ່າລາຊະວັງຫັ້ນແຫຼະ ເຈົ້າຊີວິດເນາະພີ່ນ້ອງ. ຜູ້ຂ້າກໍເພາະໄດ້ເລາະເບິ່ງແຕ່ສ່ຳນີ້ ຍັງບໍ່ໄດ້ເຂົ້າໃນ. ຄົນມາຫຼາຍພີ່ນ້ອງເນາະ. ຜູ້ຂ້າກໍຊິບໍ່ໄດ້ຖ່າຍຍາວພີ່ນ້ອງເອີຍ ຄົນຫຼັ່ງຜ່ານມາເນາະ ລາວ ໄທ ຫວຽດນາມ ມາທ່ຽວຈຸດນີ້ເນາະ ເພາະວ່າພະເນນ ເອີຍ ບ້ານເຮົາໝົດແຫຼະ. ມາແຕ່ສະຫວັນນະເຂດ ມາແຕ່ວຽງຈັນ ມາແຕ່ໄທເດີພີ່ນ້ອງ ຫວຽດນາມແດ່ ທາງຫຼຸດໆເຂົ້າມາທ່ຽວ. ໂອ້ ເຂົາເຈົ້າມີບ່ອນທ່ຽວຊົມຫຼາຍ. ເອົາ ສ່ຳນີ້ລະ ກະອາດຊິບໍ່ໄດ້ຖ່າຍຍາວເນາະພີ່ນ້ອງ ບໍ່ໄດ້ເຂົ້າບ່ອນຈຸດສຳຄັນຊ້ຳ ບໍ່ໄດ້ພາພີ່ນ້ອງເຂົ້າບ່ອນຈຸດສຳຄັນ ຍ້ອນວ່າໄດ້ຜ່ານປະຕູເຂົ້າໄປເນາະ ອັນຊິແພງກໍບໍ່ຈັກເນາະ ແລ້ວກໍມັນກວ້າງເນາະ ທັງວ່າ ຖ້າຊິໄປທົ່ວນີ້ ໃຊ້ເວລາຢູ່ 4-5 ຊົ່ວໂມງເນາະ ຈັ່ງຊິທົ່ວ. ສະນັ້ນລະຈັ່ງຈະໄດ້ທ່ຽວພໍເລະໆບາງໆໜ້ອຍໜຶ່ງພີ່ນ້ອງ. ຊິໄດ້ກັບກ່ອນເດີພີ່ນ້ອງເດີ. ມານີ້ຜູ້ຂ້າກໍຊິອຳລາພາຈາກໄປກ່ອນພີ່ນ້ອງ ປິດຄລິບໄປພຽງສ່ຳນີ້ກ່ອນເດີ. ຂອບໃຈເດີ ທີ່ເຂົ້າເບິ່ງເຂົ້າຊົມນຳກັນກໍໄດ້ເນາະ. ຂອບໃຈຫຼາຍໆ ສະບາຍດີ.